ໂອເຄເນາະ ຄລິບແລ້ວເຮົາກໍສອນວິທີການຄິດໄລ່ຍອດຂາຍຂອງລູກຄ້າແລ້ວເນາະ. ໂຕນີ້ແຂ່ງໃດແຂ່ງໃດ ເຮົາກໍສາມາດເບິ່ງໄດ້. ແຂ່ງອັດຕະປື ຄົນໃດຊື້ຫຼາຍທີ່ສຸດຂອງເດືອນ 8 ແຂ່ງເຊກອງ ແຂ່ງສາລະວັນ. ໂອເຄ ບັດນີ້ຄລິບນີ້ເຮົາຊິມາສອນໄລ່ແບບວ່າ ຄືເຮົາຢາກຮູ້ຍອດຂາຍລວມເນາະ ແລ້ວເຮົາຢາກຮູ້ແຍກມາອີກ ບັດນີ້ຢາກຮູ້ຍອດຂາຍສະເພາະຂອງດູດາວ ຢາກຮູ້ຍອດຂາຍສະເພາະຂອງຈໍໂທລະສັບ ເຮົາຊິໄລ່ແນວໃດ? ໂຕນີ້ມັນຈະບອກແຕ່ຂໍ້ມູນທີ່ເຮົາລາກມາເນາະ ຈະບອກແຕ່ສະເພາະລາວຊື້ໃນບິນນັ້ນແມ່ນເທົ່າໃດເນາະ. ສະນັ້ນໂຕນີ້ເຮົາຈະບໍ່ເອົາຂໍ້ມູນໂຕນີ້ ໂຕນີ້ຈະປ່ຽນເປັນຍອດຂາຍຜ່ານມາ ແຍກຕາມສິນຄ້າ. ຕອນນີ້ໃຫ້ເຮົາມາໂປຣແກຣມສະບາຍຊັອບເນາະ ເຂົ້າໜ້າເຊວຄືເກົ່າ. ບັດນີ້ເຮົາຊິປ່ຽນໜ້ອຍໜຶ່ງ ເຮົາຊິປ່ຽນເປັນເລືອກລາຍການຂາຍແຍກຕາມສິນຄ້າ ເພາະເຮົາຢາກຮູ້ສະເພາະເຈາະຈົງສະເພາະສິນຄ້າໃດໜຶ່ງ. ໂຕນີ້ມັນຈະເປັນໜ້າຕ່າງລັກສະນະນີ້ເນາະ. ໜ້າຕ່າງໂຕສາຂາໃຫ້ເຮົາເລືອກເອົາບໍ່ລະບຸສາຂາ. ໂຕນີ້ລູກຄ້າໃຫ້ເຮົາຄລິກເອົາໃສ່ຊື່ລູກຄ້າ. ໂຕນີ້ເລກບິນຂາຍ ໂຕນີ້ເຮົາບໍ່ໄດ້ຢາກຮູ້ຂໍ້ມູນໃນໂຕນີ້ ເຮົາກໍບໍ່ເອົາ. ໂຕນີ້ເປັນກຸ່ມສິນຄ້າເນາະ ໃຫ້ເຮົາເລືອກເອົາກຸ່ມສິນຄ້າ ຈະແມ່ນກຸ່ມສິນຄ້າທັງໝົດຂອງບໍລິສັດນີ້. ນີ້ໃຫ້ເຮົາປ່ຽນເປັນວັນທີ 1 ຮອດວັນທີ 8 ຮອດເດືອນ 8 ຮອດທີ 31 ເດືອນ 8. ໂອເຄ ໃຫ້ເຮົາເສີດຂໍ້ມູນຂຶ້ນມາ. ເຫັນບໍ່ ຕອນນີ້ມັນຈະບອກມາວ່າ ສິນຄ້ານີ້ຊື້ໄປເທົ່າໃດ ສິນຄ້ານີ້ຊື້ໄປເທົ່າໃດ. ຢູ່ລາຍການຂາຍທີ່ເຮົາເລືອກເອົາເມື່ອກີ້ຫັ້ນ ຈະບອກແຕ່ເປັນຈຳນວນເງິນເນາະ ຂອງບິນນັ້ນວ່າຊື້ໄປເທົ່າໃດ. ຖ້າເຮົາຢາກຮູ້ແຕ່ຍອດຂາຍລວມ ເຮົາກໍເຂົ້າໂຕນັ້ນ. ໂອເຄ ເຮົາໄດ້ຍອດຂາຍໂຕນີ້ແລ້ວ ເຮົາມາເບິ່ງກ່ອນວ່າສິ່ງທີ່ເຮົາຕ້ອງການຢາກໄດ້ມີຫຍັງແດ່. ໂຕນີ້ຊື່ລູກຄ້າ ເຮົາຈຳເປັນຕ້ອງຮູ້, ກຸ່ມສິນຄ້າຈຳເປັນຕ້ອງມີມາອີກເນາະ, ເອົາລວມຂາຍນີ້. ເຮົາຢາກໄດ້ລວມຂາຍ ເອົາໂຕນີ້. ຍັງມີແຕ່ສາມອັນຫຼັກທີ່ເຮົາຢາກໄດ້ຂໍ້ມູນ. ໂອເຄ ເຮົາມາທາງນີ້ເນາະ. ໂຕນີ້ເມື່ອກີ້ເຫັນເຮົາລົບຊີດໂຕນັ້ນໄປລະ ຂໍ້ມູນໂຕນີ້ຈະບໍ່ຖືກຕ້ອງແລ້ວ ເຮົາລົບອອກກ່ອນ. ຍອດຂາຍລວມທັງໝົດເນາະ ເຮົາໃສ່ສູດເກົ່າ sum if ມາເບື້ອງນີ້ເຮົາເລືອກເອົາເປັນລວມຂາຍເນາະ ໝາຍຈຸດ data ເຮົາເລືອກເອົາເປັນເບື້ອງນີ້ເນາະ ເຮົາເລືອກເອົາຊອກຫາລູກຄ້າທາງນີ້ ທຽບໃສ່ລູກຄ້າໂຕນີ້ເນາະ. ໂຕນີ້ເຮົາຈະໃຊ້ສູດແມ່ນ ເຮົາຢາກຮູ້ຍອດຂາຍຂອງລູກຄ້າໂຕນີ້ ໂຕຢ້ຽມຫຼັກ 14 ນີ້ ກົດ Enter. ຕອນນີ້ເດືອນ 8 ລາວຍັງບໍ່ເຄີຍຊື້ເຄື່ອງເນາະ ເຮົາຕິກລົງມາ ເລື່ອນເບິ່ງ ຕອນນີ້ແມ່ນເດືອນ 8 ຜ່ານມາ ລາວຊື້ທັງໝົດ. ແລ້ວບັດນີ້ເຮົາຢາກຮູ້ຊື່ຈໍເດ້ ຈໍ ໃຫ້ເຮົາມາເບິ່ງຈໍທາງດ້ານນີ້ກ່ອນວ່າຂຽນແນວໃດ. ກຸ່ມສິນຄ້າຂອງຈໍຈະແມ່ນ ຊອກບໍ່ເຫັນ. ໂອເຄ ກຸ່ມສິນຄ້າຂອງຈໍຈະໃສ່ເປັນຊື່ໂຕນີ້ເນາະ TP ບວກ LCD ນີ້. ສະນັ້ນຊື່ເບື້ອງນີ້ຂຽນແນວໃດ ຂໍ້ມູນທີ່ເຮົາຕ້ອງຄົ້ນຫາຈະຕ້ອງຂຽນຄືກັນ ເປະໆ ທຸກອັນເລີຍ. ໃຫ້ເຮົາໃສ່ເທົ່າກັບເນາະ ຄືເກົ່າ ເທົ່າກັບ sum if ໂຕນີ້ ຢາກຮູ້ຍອດຂາຍລວມທັງໝົດ ເຮົາກໍເອົາຍອດຂາຍລວມທາງນີ້ເນາະ ຈຸດ. ຕົວທີສອງ ເຮົາຢາກຮູ້ລູກຄ້າ ເຮົາເລືອກໃສ່ລູກຄ້າ ທຽບໃສ່ລູກຄ້າຄົນນີ້ ຈຸດ. ບັດນີ້ເຮົາຢາກແຍກໄປອີກວ່າ ຢາກຮູ້ສະເພາະຂາຍຈໍ ໃຫ້ເຮົາເລືອກເອົາຫ້ອງກຸ່ມສິນຄ້ານີ້ເນາະ ຈຸດ. ເຮົາເລືອກເອົາກຸ່ມສິນຄ້າທີ່ເຮົາຕ້ອງການຄົ້ນຫາ ຈໍນີ້ ແມ່ນບໍ່? ໃຫ້ເຮົາ enter ເອົາ. ຕົວນີ້ຈະແມ່ນລາວຊື້ຈໍຜ່ານມາທັງໝົດແມ່ນເທົ່ານີ້. ເຮົາສາມາດຄລິກລົງໄດ້ເລີຍ ໃຫ້ມັນເປັນສີດຳລັກສະນະແນວນີ້ລະ. ເຮົາຄລິກໃສ່ມຸມແຈແລ້ວໃຫ້ເປັນສີດຳແນວນີ້ເນາະ ໃຫ້ເຮົາຕິກສອງບາດລົງ. ຕົວນີ້ຈັດລຽງໃຫ້ມັນເບິ່ງງ່າຍໜ້ອຍໜຶ່ງ. ຕົວນີ້ຈະແມ່ນການສັ່ງຈໍຂອງລາວທັງໝົດ. ແຕ່ວ່າສັງເກດເຫັນບໍ່ ຈະມີແຕ່ຄົນດຽວຂາຍ ມີແຕ່ບິນດຽວທີ່ຂາຍຈໍ ທີ່ເຫຼືອຈະເປັນສູນໝົດ. ຍ້ອນຫຍັງ? ຍ້ອນວ່າເຮົາມາເບິ່ງສູດເນາະ ເບິ່ງສູດທີໜຶ່ງ ເບິ່ງສູດທີສອງ ເຫັນບໍ່? ເຮົາສັງເກດເຫັນເງື່ອນໄຂສຸດທ້າຍບໍ່? E2 ນີ້ ເງື່ອນໄຂສຸດທ້າຍນີ້ມັນຈະບໍ່ເລືອກເອົາຈໍແລ້ວ ມັນຈະເລືອກເອົາເປັນແຖວລົງມາ ແຖວຖັດມາຫັ້ນ ເຫັນບໍ່? ເງື່ອນໄຂສຸດທ້າຍ ຕົວນີ້ມັນກໍເລືອກເອົາ E3 ຕົວນີ້ກໍເລືອກເອົາ E4 ຊີ້. ຖ້າເຮົາບໍ່ຢາກໃຫ້ມັນເລື່ອນລົງແນວນີ້ເນາະ ໃຫ້ເຮົາມາສູດຕົວທີໜຶ່ງກ່ອນ. ເຮົາມາຄລິກໃສ່ບ່ອນ E1 ນີ້ ຄລິກໃສ່ສ່ວນໃດກໍໄດ້ ແລ້ວໃຫ້ເຮົາກົດ F4. ຕົວນີ້ແມ່ນມັນບອກວ່າຂ້ອຍຊິລັອກແຖວ ແລະ ຖັນນີ້ ເວລາທີ່ເຮົາເລື່ອນລົງເນາະ ມັນກໍຈະ ຂໍ້ນີ້ ເງື່ອນໄຂຕົວນີ້ຈະບໍ່ປ່ຽນ ໄຫຼລົງຕາມລຸ່ມນະ. ຕົວນີ້ແມ່ນທັງໝົດທີ່ຊື້ຈໍຜ່ານມາ. ເບິ່ງຄົນໃດຊື້ຫຼາຍທີ່ສຸດ. ລູກຄ້າຊື້ກອງເນາະ. ບັດນີ້ເຮົາຢາກຮູ້ລວມຂາຍ ຖ້າບໍ່ມີຈໍ ເຮົາກໍເອົາລວມຂາຍທັງໝົດ ລົບໃຫ້ລວມຂາຍຂອງຈໍ ແມ່ນບໍ່? ຕົວນີ້ແມ່ນຍອດສັ່ງຊື້ລູກຄ້າທັງໝົດທີ່ວ່າບໍ່ມີຈໍ. ບັດນີ້ຖ້າເຮົາຢາກຮູ້ຂອງດູດາວເດ ເຮັດແນວໃດ? ເຮົາກໍແຄ່ເອົາກຸ່ມດູດາວເນາະ copy ເອົາກຸ່ມດູດາວມາປ່ຽນແທນໃສ່ຕົວນີ້. ຕົວນີ້ຈະກາຍເປັນ ຫ້ອງນີ້ຈະກາຍເປັນຍອດສັ່ງຊື້ຂອງດູດາວຜ່ານມາ. ແຕ່ວ່າຕົວນີ້ຈະປ່ຽນແລ້ວເດ້ ຂໍ້ມູນນີ້. ຕົວນີ້ຈະກາຍເປັນລວມຂາຍທັງໝົດ ບໍ່ລວມຂອງດູດາວ ແມ່ນບໍ່? ເຮົາຊິອາດຈະໃສ່ຫ້ອງຖັດໄປກໍໄດ້ ເຮົາເຮັດສູດໃໝ່ເປັນຂອງດູດາວ ຂອງໂຮໂຄ ກໍວ່າໄປ ຂຶ້ນກັບເຮົາຢາກຮູ້ວ່າຄົນໃດຂາຍແນວໃດ ຊື້ໄດ້ເທົ່າໃດ. ໂອເຄເນາະ ຄລິບໜ້າເຮົາຊິມາເບິ່ງວິທີການເບິ່ງການຂາຍສິນຄ້າຕົວໃດທີ່ວ່າຫຼາຍທີ່ສຸດເນາະ ໂດຍການໃຊ້ວິທີຄ້າຍໆກັນເລີຍ ເປັນວິທີດຽວກັນເລີຍແຫຼະ ແຄ່ເຮົາເອົາຂໍ້ມູນມາຕ່າງກັນ. ໂອເຄ ກໍຈົບໄປເນາະສຳລັບຄລິບນີ້.